ກອງປະຊຸມກອງເລຂານຸການຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນທົ່ວໄປລາວໄທ, ໄທລາວ ຄັ້ງທີ 30 ໄດ້ຈັດຂຶ້ນຢູ່ທີ່ເມືອງວັງວຽງ ແຂວງວຽງຈັນ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນລະຫວ່າງວັນທີ 19 ຫາ 22 ທັນວາ 2025 ນີ້. ໂດຍການເປັນປະທານຮ່ວມຝ່າຍລາວ ນຳໂດຍທ່ານ ພົນຈັດຕະວາ ອຸ່ນຄຳ ສີແຫວນວົງສັກ ຜູ້ບັນຊາການທະຫານຊາຍແດນກອງທັບປະຊາຊົນລາວ, ກຳມະການ ແລະ ເລຂານຸການຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນທົ່ວໄປລາວໄທ, ຝ່າຍໄທນຳໂດຍທ່ານ ພົນໂທ ຈຸມພົດ ນຸກລັກເຂດ ເຈົ້າກົມກິດຈະການຊາຍແດນທະຫານກອງບັນຊາການກອງທັບໄທ, ກຳມະການ ແລະ ເລຂານຸການຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນທົ່ວໄປໄທລາວ. ມີບັນດາແຂກຖືກເຊີນ ພ້ອມດ້ວຍພະນັກງານທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ. ກອງປະຊຸມຄັ້ງນີ້ແມ່ນມີຈຸດປະສົງເພື່ອປຶກສາຫາລື ແລະ ກະກຽມຄວາມພ້ອມທາງດ້ານເນື້ອໃນ, ດ້ານພິທີການ ແລະ ອື່ນໆ. ສຳລັບກອງປະຊຸມ GBC ລາວໄທ ຄັ້ງທີ 30 ເຊິ່ງຝ່າຍລາວເປັນເຈົ້າພາບທີ່ນະຄອນຫຼວງວຽງຈັນ, ຄາດການໃນຕົ້ນປີ 2026 ນີ້ ລວມທັງການແລກປ່ຽນຄວາມຄິດເຫັນ ແລະ ທົບທວນຜົນການຈັດຕັ້ງປະຕິບັດຕາມບົດກອງປະຊຸມຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນທົ່ວໄປລາວໄທ ຄັ້ງທີ 29 ເຊິ່ງໄດ້ຈັດຂຶ້ນທີ່ບາງກອກ, ລາຊະອານາຈັກໄທ ໃນລະຫວ່າງວັນທີ 16 ຫາ 19 ກຸມພາ 2025 ແລະ ກອງປະຊຸມສະໄໝວິສາມັນຄັ້ງທີ 1 2025 ແລະ ວາງທິດທາງແຜນການຮ່ວມມືໃນການຮັກສາຄວາມສະຫງົບຮຽບຮ້ອຍຕາມບໍລິເວນຊາຍແດນທັງສອງປະເທດ ເຮັດໃຫ້ມີສະຖຽນລະພາບ ແລະ ໝັ້ນຄົງຍິ່ງຂຶ້ນ, ລວມທັງເພື່ອເປັນການເພີ່ມທະວີສາຍພົວພັນ ແລະ ການຮ່ວມມືລະຫວ່າງກັນທັງໃນກອບຂອງກອງທັບ ແລະ ລັດຖະບານຕໍ່ໄປ. ເຊິ່ງຜ່ານການປຶກສາຫາລືໃນຄັ້ງນີ້, ພື້ນຖານສອງຝ່າຍເຫັນດີເປັນເອກະພາບຮ່າງເນື້ອໃນ ເພື່ອນຳໄປສະເໜີໃຫ້ຂັ້ນເທິງຂອງຕົນຮັບຮອງ. ຫຼັງຈາກນັ້ນ, ປະທານທັງສອງຝ່າຍຍັງໄດ້ເຊັນບົດບັນທຶກກອງປະຊຸມຮັບຮອງເອົາເນື້ອໃນຄວາມເຂົ້າໃຈໃນບັນດາໜ້າວຽກຕ່າງໆ, ພ້ອມນຳໄປຜັນຂະຫຍາຍ ແລະ ປະຕິບັດໃຫ້ມີໝາກຜົນ. ພ້ອມນັ້ນຍັງໄດ້ມອບຂອງຂວັນທີ່ລະນຶກຕື່ມອີກ.